ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງສະເໝີນີ້ກະຊິຂໍອະນຸຍາດໃຫ້ທາງນ້ອງເພິ່ນແນະນຳໂຕນ້ອງຫຼ້າເນາະ. ໂດຍ ແນະນຳໂຕນ້ອງຫຼ້າ. ຊື່ແກ້ວຕາ. ຊື່ນ້ອງແກ້ວຕາ. ອາຍຸຈັກປີ? 19. ອາຍຸ 19 ປີ. ໂອ້ ເປັນຜູ້ສາວໂສດເນາະ. ກະເຖິງວ່າທາງສະເໝີນີ້ໄດ້ມາຖ່າຍທຳທາງນ້ອງເພິ່ນກະຖືວ່າດົນ ຫຼາຍເທື່ອແລ້ວ ແຕ່ກະ ໂດຍ ແຕ່ດົນແລ້ວເນາະ. ແມ່ນ ມື້ນີ້ມີໂອກາດກະເລີຍເຂົ້າມາຫານ້ອງເພິ່ນ. ທາງນ້ອງໄປໃສ ຄືບໍ່ຄ່ອຍເຫັນໜ້າເຫັນຕາຊ່ວງນີ້? ໄປເຮັດວຽກ. ໄປເຮັດວຽກ. ປ້າ ໄປເຮັດວຽກທາງໃດນ້ອງຫຼ້າ? ຕັດຫຍິບ. ເຮັດວຽກຕັດຫຍິບຢູ່ສະຫວັນບໍ? ແມ່ນ. ໂອ້ ໄປຫຼາຍເດືອນແລ້ວ? 2-3 ເດືອນນີ້. ໂອ້ ໄປ 2-3 ເດືອນ ຈັ່ງພໍ ຈັ່ງວ່າງາມຂຶ້ນ. ເພິ່ນເປັນຜູ້ສາວສະຫວັນ ຕັດຫຍິບກະແມ່ນເນາະ. ເງິນເດືອນຫຼາຍບໍ່ນ້ອງຫຼ້າ? ກໍບໍ່ຫຼາຍ. ໄດ້ເດືອນເທົ່າໃດ? ເດືອນນີ້ນະ ໄດ້ 2.7 ລ້ານ. ໂອ້ 2.7 ລ້ານ. ໂອ້ ກະເງິນເດືອນນີ້ຖືວ່າໂອເຄຢູ່ເດ້ນ້ອງຫຼ້າເນາະ. ໂດຍ ຊື້ກິນແຕ່ລະມື້ນີ້ເບິດຫຼາຍບໍ່? ເບິດມື້ລະ 30 ພັນ. ໂອ້ 30 ແຕ່ລະມື້ນີ້ໄລ່ສະເລ່ຍຄື 30 ເລີຍບໍ່? ໂດຍ. ແລ້ວມາບວກລົບຄູນຫານຊິເຫຼືອຢູ່ເທົ່າໃດນີ້? ກໍເຫຼືອບໍ່ຫຼາຍ ເນາະ ກະເຫຼືອບໍ່ຫຼາຍເນາະ. ແຕ່ວ່າກະຍັງດີ ແບບວ່າເຮົາມີງານເຮັດ ຖືວ່າພໍໄດ້ມີເງິນເດືອນນຳເຂົາເຈົ້ານ້ອງຫຼ້າເນາະ. ໂດຍ. ກະຄືທາງນ້ອງຫຼ້ານີ້ ຕອນນີ້ຢາກຖາມເນາະ ສະຖານະຫົວໃຈ ມີເຈົ້າຂອງແລ້ວບໍ່? ຍັງ. ຍັງບໍ່ມີເຈົ້າຂອງ. ໂດຍ. ຍັງໂສດ. ໂດຍ. ໂອ້ ນ້ອງເພິ່ນກະຍັງໂສດ ຍັງບໍ່ມີເຈົ້າຂອງ ຍັງໂສດ 100%. ທີ່ຜ່ານມາຫຼັງຈາກເປີດໃຈ ບໍ່ມີຜູ້ບ່າວເຂົ້າມາຈີບບໍ່ຊະນ້ອງຫຼ້າ? ມີ ແລ້ວກໍຫາຍໄປຄືເກົ່າ. ໂອ້ ມັນເປັນນຳຫຍັງເນາະ? ກໍນ້ອງບໍ່ມີເວລາແດ່ນະວະ. ໂອ້ ບໍ່ມີເວລາລົມກັບເພິ່ນແດ່. ແມ່ນ. ໂອ້ ໂດຍ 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 ໂດຍ. ກະຄືທາງນ້ອງສະດວກຄຸຍຕອນໃດຊະນ້ອງຫຼ້າ? ແບບວ່າ ວ່າງຕອນໃດ? ປະມານຕອນ 12 ໂມງ ແລ້ວກະຕອນເລີກງານກະບາງເທື່ອມີໂອກະ ແລ້ວໂອກະ 7 ໂມງຫັ້ນນະ. ໂອ້ ປະມານ 8 ໂມງຫັ້ນນະ. ໂອ້ ປະມານ 8-9 ໂມງເນາະ. ໂດຍ. ໂອ້ ກະຖືວ່າຫາເວລາຄຸຍນີ້ກະຍາກໆຢູ່ນ້ອງຫຼ້າເນາະ. ໂດຍ. ແຕ່ວ່າເພິ່ນຢຸດໃຫ້ຢູ່ບໍ່? ເພິ່ນພັກໃຫ້ຢູ່ບໍ່? ອາທິດ. ອໍ ທຸກໆອາທິດ. ແມ່ນ ເພິ່ນຊິຢຸດໃຫ້ ພັກໃຫ້. ໂດຍ. ທາງນ້ອງເອງກະ ມື້ນີ້ຄືບໍ່ໄດ້ເຫັນໄປ? ມື້ນີ້ນະ ເຂົາຊົດເຊີຍວັນແມ່ຍິງ. ໂອ້ ຊົດເຊີຍ ກະເລີຍບໍ່ໄດ້ໄປ. ໂດຍ. ແຕ່ວ່າມື້ອື່ນຄືເລີ່ມຕົ້ນໃໝ່ນ້ອງຫຼ້າເນາະ. ໂດຍ. ແຕ່ວ່ານ້ອງຫຼ້າຊິເຮັດງານຢູ່ໃນນີ້ຫາດົນບໍ່ນີ້? ກະຊິດົນແດ່. ໂອ້ ກະຖືວ່າພໍເຮັດເນາະ. ໂດຍ. ໂອ້ ກະຖືວ່າພໍເຮັດຢູ່ ນ້ອງເພິ່ນຈັ່ງວ່າດົນ ຈັ່ງຊິແບບວ່າ ຄືຊິບໍ່ໄດ້ອອກນະ ແມ່ນບໍ່ແລະ? ກະໃຫ້ໄດ້ເງິນຕາມເປົ້າຫັ້ນແຫຼະ ເນາະ ວ່າຊິເກັບເງິນໄປຊື້ໂທລະສັບ. ໂອ້ ຄວາມໝາຍນີ້ຄືມີຈຸດປະສົງວ່າຊິໄປຊື້ໂທລະສັບ. ໂອ້ ໂທລະສັບ ໂທລະສັບຫຍັງນ້ອງຫຼ້າ? ລຸ້ນຫຍັງ? ຢາກໄດ້ລຸ້ນຫຍັງ? ໄອໂຟນ 13. ໄອໂຟນ 13 ເອົາ 15 ໂລດບໍ່ໄດ້ບໍ່ນ້ອງຫຼ້າ? ເອີ 15 ກະໄດ້ ຄັນເງິນເຖິງເນາະ. ໂດຍ. ຄັນເງິນເຖິງເນາະ. ໂອ້ ມີລາຄາສ່ຳໃດນ້ອງຫຼ້າ? ຫຼາຍສ່ຳໃດ? 8 ລ້ານບໍ່? ປະມານນີ້ແຫຼະ. ໄອໂຟນ 13 ຫັ້ນໃດ? ແມ່ນ. ໂອ້ ກະຖືວ່າໜັກໜ່ວງເລີຍເນາະ ກະຫຼາຍຢູ່ເດ້ລາຄານີ້ເນາະ. ທາງນ້ອງຫຼ້ານີ້ກະຄືຢາກໄດ້ໂທລະສັບເພື່ອມາໃຊ້. ໂທລະສັບເຄື່ອງຂອງນ້ອງເອງເດ້ຊະ ນ້ອງ ໂທລະສັບທີ່ນ້ອງໃຊ້ເດ້ຊະ ເປັນແນວໃດ? ແບັດເສື່ອມ. ແບັດເສື່ອມ. ແມ່ນ. ໂອ້ ແບັດພັດເສື່ອມອີກເນາະ. ຫຼິ້ນກະຄືຊິບໍ່ສະດວກ ກະເລີຍຕັດສິນໃຈຢາກໄປເກັບເງິນຊື້ໂທລະສັບ. ເກັບໄດ້ຈັກລ້ານແລ້ວ ເອົາຕອນນີ້ອະ? ບໍ່ໄດ້ເກັບເລີຍຕອນນີ້ ເລີ່ມຕົ້ນໃໝ່ກ່ອນ. ເລີ່ມຕົ້ນໃໝ່ກ່ອນ. ຢ່າບອກວ່າເດືອນໜ້າເລີ່ມຕົ້ນໃໝ່ອີກ. ເລີ່ມຕົ້ນໃໝ່ 3 ເດືອນ ຮັບແຮງເລີຍເນາະ. ກະຄືທາງນ້ອງຫຼ້າເພິ່ນຕັ້ງເປົ້າເພື່ອຊິຊື້ໂທລະສັບນ້ອງຫຼ້າເນາະ. ເອີ ກະຄືທາງເຮົາກະຍ້ອນມາເຂົ້າມາເລື່ອງສະຖານະຫົວໃຈຂອງເພິ່ນ ກະຄືຍັງໂສດ 100% ຄືເກົ່າ. ແມ່ນ. ອາຍຸຂອງຄູ່ບ່າວນ້ອງຫຼ້າ ເອົາຫຼາຍສ່ຳໃດບາດນີ້? ບໍ່ຈຳກັດຄືເກົ່າ. ໂອ້ ບໍ່ຈຳກັດ ຊິອາຍຸສ່ຳໃດກະລົມໄດ້ ຄຸຍໄດ້ເນາະ. ໂດຍ. ໂອ້ ໂດຍ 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 ໂດຍ. ຫຼັງຈາກທີ່ວ່າທາງນ້ອງເປີດໃຈ ມີຜູ້ບ່າວເຂົ້າມາຫາຢູ່ບໍ່? ກໍມີຢູ່ ແຕ່ຍັງບໍ່ມີຄົນພິເສດໃນໃຈ. ແມ່ນ. ມັນເປັນຈັ່ງໃດນ້ອງລະ? ບໍ່ຮູ້ແຫຼະ. ຫຼືວ່ານິໄສບໍ່ເຂົ້າກັນບໍ່? ອາດຈະແມ່ນ. ຄົນທີ່ເຂົ້າມາຫານ້ອງ ເພິ່ນມີອາຍຸຫຼາຍສ່ຳໃດຊະ? 50 40 ແລ້ວກໍ 30. ໂອ້ ອາຍຸນີ້ກໍຖືວ່າຕົງເກນທີ່ວ່າທາງນ້ອງເພິ່ນເວົ້າຢູ່ເນາະ ເພາະວ່າທາງເພິ່ນບໍ່ຈຳກັດເດ້ເນາະ. ໂດຍ. ແຕ່ກໍຍັງບໍ່ມີຄົນພິເສດໃນໃຈເລີຍ. ໂດຍ. ໜຸ່ມທາງໃດນ້ອງທີ່ນ້ອງຄຸຍນະ? ຝັ່ງໄທ. ມີແຕ່ຝັ່ງໄທເບິດບໍ່? ໂດຍ. ໜຸ່ມເມືອງນອກບໍ່ມີບໍ່ນ້ອງລະ? ບໍ່ມີ. ໂອ້ ຢ້ານວ່າເພິ່ນທັກມາ ນ້ອງບໍ່ຕອບເພິ່ນ ເພິ່ນກໍເລີຍບໍ່ທັກມາຫາເລີຍ ບໍ່ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ນ້ອງຕອບທຸກຄົນແມ່ນບໍ່? ແມ່ນ. ແຕ່ວ່າຄືຊ່ວງນີ້ນະ ນ້ອງຄຸຍກັບໃຜແດ່ຊະຊ່ວງນີ້? ຊ່ວງນີ້ນະ ມີບໍ່? ກໍບໍ່ມີຄືເກົ່າ. ບໍ່ມີຄືເກົ່າ ຄືແບບເພິ່ນບໍ່ຖືກໃຈນ້ອງບໍ່ນ້ອງຫຼ້າ ຫຼືແນວໃດ? ອາດຈະແມ່ນແຫຼະ ເພິ່ນອາດຊິບໍ່ຖືກໃຈ. ຄືແບບແຕ່ລະຄົນທີ່ທັກເຂົ້າມານີ້ ມີຢູ່ບໍ່ຄົນທີ່ແບບວ່າຖືກໃຈນ້ອງ ຮູ້ສຶກແບບ ຮູ້ສຶກມັກຮັກເພິ່ນແບບນີ້ນະ? ກໍມີຢູ່. ມີຢູ່ບໍ່? ແມ່ນ. ແລ້ວປັດຈຸບັນນີ້ເພິ່ນຫາຍໄປໃສຊະ? ເພິ່ນຫາຍແລ້ວ ເພິ່ນບໍ່ຕອບ. ເພິ່ນບໍ່ຕອບແຊັດນ້ອງ? ແມ່ນ. ໂອ້ ຮູ້ສາເຫດບໍ່? ບໍ່ຮູ້. ເພິ່ນງຽບຫາຍໄປເລີຍ. ໂອ້ ໂດຍ ເປັນແນວໃດມື້ນີ້ ຄືວ່າສີໜ້າຄືວ່າບໍ່ສົດໃສ ມີຄວາມໃນໃຈອີ່ຫຍັງບໍ່? ບໍ່ສະບາຍ. ໂອ້ ບໍ່ສະບາຍ ເປັນຫວັດເປັນໄອ? ໂດຍ. ໂດຍ. ບໍ່ສະບາຍໃຈ ຫຼືບໍ່ມີຄົນຂອງໃຈບໍ່? ຕ້ອງເອົາຄົນຂອງໃຈມາດູແລໃຈເລີຍເນາະ ຊັ້ນເນາະ. ແຕ່ຄືທາງນ້ອງນີ້ພ້ອມເປີດໃຈຄຸຍຄັກແນ່ບໍ່ນ້ອງລະ? ໂດຍ. ຄືເອື້ອຍຊິຖາມແບບນີ້ເນາະ ນ້ອງກໍເປີດໃຈມາຫຼາຍລອບເນາະ ຄືລອບນີ້ນະ ນ້ອງກະວ່າຊິພ້ອມເປີດໃຈມີຊູ້ມີແຟນ ມີສາມີບໍ່? ມີແຟນ. ມີແຟນກ່ອນ. ໂດຍ. ຄືປັດຈຸບັນນີ້ນ້ອງອາຍຸ 19 ປີເນາະ ຄິດວ່າຈັກປີຈັ່ງຊິສະຫຼະໂສດນີ້? 25. 25 ໂອ້ ອີກຕັ້ງ 6 ປີ. ປ້າ ຄືດົນແທ້ນ້ອງລະ. ເພິ່ນຊິຖ້າໄຫວບໍ່ ສົມມຸດວ່າຄຸຍກັບໜຸ່ມອາຍຸ 50 ແບບນີ້? ໄຫວຢູ່ດອກ. ຖ້າວ່າມັກຮັກກໍຕ້ອງຖ້າໄດ້ເນາະ. ໂດຍ. ນ້ອງຊິບໍ່ປ່ຽນໃຈບໍ່ຈ໊ະ? ກະຊິປ່ຽນຢູ່. ປ່ຽນຢູ່ເນາະ. ໂດຍ. ຫຼຸດລົງມາຈັກ 23. ໂດຍ ກໍຖືວ່າເປັນຊ່ວງເບິ່ງໃຈກັນບໍ່? ໂດຍ. ນ້ອງຊິເອົາໄດ້ແທ້ບໍ່ນ້ອງຫຼ້າ ອາຍຸ 50-60 ແບບນີ້? ກໍຊິໄດ້ ຖ້າໄດ້ມັກແລ້ວ. ຖ້າວ່າມັກເນາະ. ໂດຍ. ຖ້າບໍ່ມັກກໍວ່າກັນໄປອີກຢ່າງເນາະ. ໂດຍ ແລ້ວນ້ອງຊິຄຸຍເວລາໃດຊະ ເວລາວ່າງ? ໂດຍ ເວລາວ່າງ. ຕອນໃດ? ຕອນທ່ຽງ? ຕອນທ່ຽງ ແລ້ວກະຕອນເລີກງານ. ນ້ອງເລີກງານຈັກໂມງ? ບາງເທື່ອກະ 5 ບາງເທື່ອຖ້າບໍ່ມີໂອກະ 5 ຖ້າມີໂອກະ 8. ໂດຍ ຄືນ້ອງໄດ້ເງິນເດືອນມາແບບນີ້ກະມີແບ່ງອອກໄປຢູ່ບໍ່? ມີ. ແບ່ງໃຫ້ໃຜ? ໃຫ້ແມ່. ໂອ້ ໃຫ້ແມ່ເທົ່າໃດນ້ອງລະ? ຖ້າໄດ້ 2.7 ລ້ານ ໃຫ້ແມ່ 2 ລ້ານ ເກັບ 7 ແສນ. ໂອ້ ເອົາແຕ່ປາຍມັນ. ໂດຍ. ໂດຍ ໃຫ້ແມ່ 2 ລ້ານ ຄືໃຫ້ເພິ່ນເກັບໄວ້ໃຫ້ບໍ່ ຫຼືວ່າໃຫ້ເພິ່ນໃຊ້? ໃຫ້ເພິ່ນໃຊ້. ອໍ ໂດຍ ໂດຍ ຄືວ່ານ້ອງນີ້ມີເປົ້າໝາຍວ່າຢາກໄດ້ໂທລະສັບນີ້ ມັນຊິໄດ້ຢູ່ບໍ່ຊະນ້ອງຫຼ້າ ຄືໃຫ້ແມ່ຫຼາຍແທ້? ກະຊິໄດ້ຢູ່. ບາງເທື່ອກະແມ່ລາວກໍກິນລ້ານໜຶ່ງ ລາວກໍເກັບໄວ້ໃຫ້ລ້ານໜຶ່ງເດ້. ໂອ້ ແມ່ເພິ່ນກໍຍັງເກັບໄວ້ໃຫ້ຢູ່. ໂດຍ. ໂອ້ ໂດຍ ບໍ່ຄິດຢາກໄປຫາເງິນຢູ່ຝັ່ງໄທນະບໍ່ນ້ອງຫຼ້າ? ກະຄິດຢູ່. ຢາກໄປຢູ່ບໍ່? ໂດຍ. ຕອນໃດຊະນ້ອງຈັ່ງຊິພ້ອມໄປນີ້? ຕອນມີເງິນເຮັດບັດ.